ຄົນ, ມື້ນີ້ແອດມິນຊິມາສອນການສະໝັກໃຊ້ແອັບໂຊກໄຊພາດເນາະ ຫຼືວ່າໂຊກໄຊວັນພາດເນາະ ຊື້ເລກເນາະ ເປັນແອັບຊື້ເລກເນາະ ວ່າເຂົາເຈົ້າສະໝັກແບບໃດເນາະ ເພາະວ່າມັນຈະສະດວກສະບາຍໃນການຊື້ເລກເນາະ. ເຮົາສາມາດນຳໃຊ້ແອັບນີ້ເຊື່ອມຕໍ່ກັບ BCEL One ເນາະ ຈະສາມາດຊື້ເລກໂດຍນຳໃຊ້ບັນຊີຂອງເຮົາເອງເລີຍໄດ້ເນາະ ໂດຍທີ່ຈະບໍ່ຕ້ອງອອກໄປຫາຊື້ໄກເນາະ. ເວລາຖືກເລກ ເຂົາຈະໂອນເງິນມາໃຫ້ເລີຍເນາະ ມັນຈະສະດວກສະບາຍຂຶ້ນເນາະ. ໂດຍກ່ອນອື່ນໝົດເນາະ ເຮົາກໍກົດເຂົ້າສູ່ລະບົບເລີຍເນາະ. ອັນນີ້ເຮົາຈະໃສ່ເບີໂທຂອງເຮົາເນາະ. ໂດຍຄັນຖ້າໃຜມີບັນຊີ BCEL One ກະລັອກອິນໃສ່ບັນຊີໄດ້ເລີຍເນາະ ແຕ່ເຮົາຊິມາລອງເຮັດໂຕນີ້ເນາະ ເຮັດເປັນເບີໂທເອົາເນາະ 20 ດຽວລອງໃສ່ກັນ. ໂອເຄ ໃຫ້ມັນ ຂໍໂທດເນາະ ໂຕນີ້ເປັນຫວັດແດ່. ໂອເຄ ລະຫັດມາແລ້ວເນາະ ດຽວແອັດຊິປິດໜ້າຈໍແປັບໜຶ່ງເດີ. ເນາະ ພໍເຂົ້າມາແລ້ວເນາະ ເຮົາກໍຈະໄດ້ ຂໍໂທດຫຼາຍເນາະ ເປັນຫວັດໜ້ອຍໜຶ່ງ. ເຮົາກໍຈະເຂົ້າມາໃນໜ້ານີ້ແລ້ວເນາະ ເຮົາກໍກົດເຂົ້າມາຕົວເທິງນີ້ ເຂົາຈະຂຽນວ່າບໍ່ໄດ້ຕັ້ງຊື່ເນາະ ຕົວນີ້ ຈ້ຳເຂົ້າໄປເລີຍ. ເຮົາຈະໃສ່ຊື່ຂອງເຮົາຢູ່ບ່ອນນີ້ເລີຍເນາະ ຊື່ສອນໄຊກໍໄດ້. ໂອເຄ ມັນຈະຂຶ້ນຈັ່ງຊີ້ເນາະ. ຫຼັງຈາກນັ້ນເຮົາກໍໃສ່ຕົວນີ້ ເລກຜູ້ແນະນຳນີ້ເນາະ ເຮົາຈະເອົາເລກນີ້ໃສ່ເນາະ ກໍຄື 39873139 ເນາະ. ເລກນີ້ສຳຄັນຫຼາຍເນາະ ເລກນີ້ ເພາະວ່າເຮົາຈະໃຊ້ໃນການຢືນຢັນຂອງເຮົາເນາະ ຕົວນີ້ເນາະ ສຳຄັນຫຼາຍ. ດຽວແອັດຊິຂໍເລືອກຂໍ້ຄວາມກ່ອນ. ໂອເຄ ຄັດລອກມາເລີຍ. ດຽວແອັດຊິປະເລກອັນນີ້ໄວ້ໃນໃຕ້ຄອມເມັນເນາະ ເພາະວ່າມັນກະຄ່ອນຂ້າງສຳຄັນຫຼາຍເນາະ ໃນການສະໝັກແອັບນີ້ ແລ້ວກະເວລາຖືກເລກມັນຈັ່ງສະບາຍໃນການຢືນຢັນເອົາເລກເນາະ. ໂດຍ ໂອເຄ ຈາກນັ້ນກໍອອກມາເລີຍເນາະ ເອົາມາໃສ່ວາງໃສ່ນີ້ ວາງໃສ່ປຶບເນາະ. ໂອເຄ ກົດຕົກລົງໄປເລີຍ. ໂອເຄ ສຳເລັດແລ້ວເນາະ. ຫຼັງຈາກນັ້ນເຮົາກໍຈະໃສ່ຮູບເຮົາກໍໄດ້ເນາະ ຫຼືວ່າບໍ່ໃສ່ກໍໄດ້ ຖ່າຍເອງໄດ້ເລີຍເນາະ ຕົວນີ້ສຳຄັນຢູ່. ໂອເຄ ຈາກນັ້ນກໍໂອເຄແລ້ວເນາະ ທຸກຄົນສາມາດຊື້ເລກໄດ້ເລີຍເນາະ. ນີ້ ກົດຊື້ເຂົ້າບ່ອນນີ້ເລີຍ. ຖ້າທຸກຄົນຊື້ເລກເນາະ ຮອດ 10,000 ກີບເນາະ ຈັ່ງຊີ້ເນາະ ຮອດ 10,000 ກີບຈັ່ງຊີ້ 10,000 ກີບຈັ່ງຊີ້ເນາະ ມັນກໍຈະໄດ້ສິດເນາະ ໝູນວົງລໍ້ໜຶ່ງສິດເນາະ 10,000 ກີບເນາະ ເຮົາຈະໝູນເນາະ. ຖ້າໝູນຄືກັນສາມໂຕແລ້ວ ເຮົາຈະມີສິດຫຼຸ້ນວ່າເຮົາ ບໍ່ແມ່ນວ່າມີສິດຫຼຸ້ນວ່າ ເຮົາມີສິດໄດ້ຮັບເລີຍເນາະ ໄດ້ຮັບເລີຍວ່າເງິນທີ່ເຂົາໃຫ້ເທົ່າໃດເນາະ. ຖ້າມັນມີສາມໂຕຄືກັນເລີຍຢູ່ນີ້ເລີຍ ສາມອັນ. ແລ້ວຈາກນັ້ນເຮົາຊື້ເລກແລ້ວ ເຮົາກໍມາເບິ່ງຕົວນີ້ເນາະ ມາເບິ່ງບິນນີ້ເນາະ ເບິ່ງໃບບິນຢູ່ບ່ອນນີ້ເນາະ ວ່າເຮົາຊື້ເລກຫຍັງແດ່ແລ້ວເນາະ. ໂອເຄເນາະ ໂອເຄ ກໍຈະປະມານນີ້ ລາຍລະອຽດຕ່າງໆ ກໍຈະຢູ່ນີ້ໝົດເລີຍ ທຸກຄົນເຂົ້າມາອ່ານເອງໄດ້ເນາະ.